ອັນເອົາຕົວະຈັກ ຝາກນຳບໍ່ນິວ. ຝາກໄວ້ເທົ່າໃດ? ນຳບໍ່ນິວ 200,000. ຝາກໄວ້ນະ. ຝາກໄວ້ນຳບໍ່ນິວ 200,000 ນຳໃຜແດ່? ນຳແມ່ປາໄຊ 300,000. ນຳແມ່ປາໄຊ 300,000. ເປັນໄດຄືຫາຝາກໄວ້ນັ້ນນະ? ຢ້ານມັນເຫ່ຍ. ຢ້ານມັນເຫ່ຍ. ຢ້ານມັນເຫ່ຍເລີຍຝາກໄວ້. ພຸ້ນນະ ຜູ້ນີ້ເປັນ 500,000 ໄດ້ຈ້ະ ເອົາວີໂວ້ແລ້ວນະ. ຄະແນນມັນໄດ້ເອົາແລ້ວກໍມາເອົາຕົວສູງແລ້ວ. ຄະແນນມັນມີເງິນຫັ້ນນະ. ໂອ້ຍ ປູຄືກັນບໍ່ນີ້? ເຫຼັກກະປູຜູ້ໃດ ຫັ້ນ ຮຽບຮ້ອຍ. ແຕ່ລະຄົນ. ໂອ້ ຕົວນີ້ຂອງແທ້ເລີຍຕົວນີ້ຫາ. ຫົວໄດ້ດຶງອອກມານີ້. ບໍ່ພໍດຶງກັນ. ໃສ່ໃຈນ້ຳລາຍໃສ່ດູ ໃສ່ຜ້າ. ເຂົ້າດຽວເນາະ ເບິດແຫຼະ ກອງໜຶ່ງ. ຕັກໄວ້ນະ. ຈັ່ງໃດ ຕັກກ່ອນບໍ່? ໂອ້ ຍັງໜ້ອຍໜຶ່ງ ຢ້ານມັນຖືກກັນເນາະ ມັນປົນກັນແລ້ວ. ຖືວ່າມື້ແລງນີ້ຄັດນະເນາະ. ຄືທາສີນີ້ ເຮົາສາບກັນແລ້ວ ທີ່ເຮົາທາສີໂລດນີ້ ເຈົ້າວ່າມັນຊິຈືດງ່າຍບໍ່ ຫຼືວ່າບໍ່ກ່ຽວບໍ່? ເຮົາກໍສ່ວນຫຼາຍແລ້ວເບິດ. ນະ ແຕ່ບາງຄົນນີ້ເດີ ວ່າປ່ອຍໃຫ້ມັນ 2-3 ປີ ບໍ່ໃຫ້ນ້ຳປູນຈືດກ່ອນ ວ່າຊັ້ນ ຈັ່ງທາສີຈັ່ງທົນຫັ້ນນະ. ແຕ່ວ່າບາງຄົນກໍບໍ່ກ່ຽວ ມັນຂຶ້ນ ເພິ່ນກໍວ່າມັນຂຶ້ນຢູ່ກັບຮອງພື້ນວ່າຊັ້ນ. ຖ້າຮອງພື້ນເຈົ້າດີມັນກໍທົນ. ເອົ້າ ພີ່ນ້ອງເອີຍ ສະຫຼຸບແລ້ວຈັກແນວໃດເນາະ ແລ້ວແຕ່ວິຊາການໃຜມັນວ່າຊັ້ນ. ເອົ້າ ຈັ່ງໃດກໍຂໍກາບທັກທາຍສະບາຍດີເນາະ ກັບພໍ່ແມ່ພີ່ນ້ອງ FC ກັນເບິດສຸຜູ້ສຸຄົນເດີພີ່ນ້ອງເດີ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕາບ້ານເຮົາຄືເກົ່າພີ່ນ້ອງເອີຍ. ນີ້ກະຍັງຢູ່ເຮືອນນ້ອງສາຍຟ້າເພິ່ນຢູ່ພີ່ນ້ອງເອີຍ. ໂທ້ ໄດ້ບໍ່ແມ່ ໄດ້ບໍ່? ເບິ່ງ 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 ເຮົາສົ່ງຊ່ອຍກໍໄດ້ ຊ່ຳນີ້ກະ ມາເຊີນ. ມີຜູ້ຈັບກ້ອງໃຫ້ພີ່ນ້ອງເນາະ. ເບິ່ງ ເອົາກະຖາງກ່ອນ ຕັ້ງກ້ອງກ່ອນ. ຄອຍລໍ້ດຽວນີ້ບໍ່? ລໍ້ດຽວນີ້ ພໍແລ້ວບາດນີ້. ວາດ ພີ່ນ້ອງເອີຍເນາະ. ເກັບໄວ້ຂາຍພວກກະສອບ. ເອົາຊັ້ນເນາະ ສອບ 1,000 2,000 ພຸ້ນແຫຼະ. ຍາມມັນບໍ່ມີກໍຂາຍພໍໄດ້ແກ້. ໄດ້ອີ່ຫຼີເດ້ ຫົວໃຫຍ່ຈັງເລີຍມາກິນນະ. ປາໂທ້ ໄດ້ນົມມາກິນໃຫຍ່ໄວເດ້ບາດນີ້ເນາະ. ພໍໄດ້ອ້ວນຂຶ້ນ ອ້ວນຂຶ້ນແລ້ວ. ເອົາ ສະບາຍດີກ່ອນຊັ້ນ. ສະບາຍດີປ້າລຸງ. ໂດຍ ເປັນໃດ ຂະໜົມເບິດແລ້ວ ຂະໜົມນະ? ຍັງ. ຍັງຢູ່ບໍ່? ໂດຍ ຫົວ ຊ່ວງໜຶ່ງຄືວ່າຈົ່ມຢາກກິນຂະໜົມ. ນ້ຳ ນີ້ຊື້ມາຕ້ອນຢູ່ມື້ນີ້ເນາະ. ຈົ່ມວ່າຢາກກິນຂະໜົມກ່ອນນີ້ ຊິເມືອກ່ອນ ຈັ່ງຊິເອົາໃຫ້. ໄປແບ່ງໃຫ້ພໍ່ຊ່າງເຮົານຳເດີ. ແບ່ງໃຫ້ພໍ່ຊ່າງນຳເດີວ່າຊັ້ນ. ໄຄຢູ່ ໄຄຢູ່. ກິນແຕ່ກ່ອງມັນນະ ໂຮມໄວ້ເດີ ບໍ່ແລ້ວເພິ່ນຮ້າຍອີກເດ້ນີ້ ເພິ່ນເຫັນມັນຫົກ ໂຮມໄວ້ຈຸ. ຊ່ວງນີ້ໝູ່ບໍ່ໄດ້ມາຫຼິ້ນນຳບໍ່ຊ່ວງນີ້? ບໍ່. ເປັນຈັ່ງໃດອັນຕີນລົດນະ ຖາມບ່າວນິວແຫຼະ ລາວຊິເອົາໄປຈອດໃຫ້ບໍ່? ໂອ້ ສູດນົມກ່ອນ. ເອົາແຫຼະ ກິນເລີຍ. ໃສອັນມ້າງໄດ້ແລ້ວ ໄປເບິ່ງດູຫາ. ມີເງິນເທົ່າໃດອັນຖົງດຽວນີ້? 1,000 ກີບ. 1,000 ກີບ. ອໍ ມີເງິນ 1,000 ກີບ. ບໍ່ໄດ້ໂຮມໄວ້ບໍ່ ສະເພິ່ນເອົາໃຫ້? ຮະ? ມ້າງແລ້ວບໍ່ໃຫ້ຖິ້ມໃດ ມ້າງແລ້ວປະໄວ້ແນວນີ້ ເພື່ອຊິເປັນຫຍັງຄືແນວນີ້ ເພື່ອບັດເອົາໄປຈອດ ແລ້ວກໍຈັ່ງມາຫັນໃສ່ ນັອດແໜ້ນ ຫ້າມຖິ້ມໄດ້ເດີ. ໂອ້ຍ ແຕກເລີຍແລ້ວ. ນຄຸມ. ປະໄວ້ນີ້ແລ້ວ ໃສ່ມັນນີ້ກະເອົາໄວ້ແຫກ ມັດເປັນຫຍັງອີຕິ້ວ ຄັກບໍ່ລະ? ດັງໄຟ. ເອົາໄວ້ດັງໄຟ ແຫກເຮັດຢາງອີຕິ້ວ ມັດຫັ້ນມັດນີ້ກໍໄດ້ ສາຍມັນ. ໄອ້ລີຊິຂຶ້ນມາຫາຢູ່ບໍ່ມື້ນີ້? ຍັງບໍ່ຮູ້ ຍັງບໍ່ຮູ້ຢູ່. ເປັນຈັ່ງໃດ ແມ່ໂທມາຫຼິ້ນນຳຢູ່ບໍ່? ລາວບໍ່ສູ່ໂທຫາເຮົາ. ລາວບໍ່ສູ່ໂທຫາເລີຍ. ເປັນໃດຄືບໍ່ສູ່ໂທຫາເລີຍ? ເຮົາບໍ່ສູ່ໂທຫາລາວ. ອ້າວ ໂທຫາເພິ່ນເລີຍເນາະ ໂທຫາເພິ່ນ ເພິ່ນກໍບໍ່ໂທຫາແລ້ວ. ມີແຕ່ບຸນທະວີ. ເປັນຈັ່ງໃດບັດນີ້ ເຮືອນຫຼັງນັ້ນຍັງມີຄົນນອນຢູ່ບໍ່? ບໍ່ມີ. ມີແຕ່ໄກ່ແລ້ວນອນບັດເນາະ. ບໍ່ມີໄກ່. ໄກ່ກໍບໍ່ມີ. ໄກ່ໄປໃສມານອນນີ້? ໄກ່ຜູ້ ຮະ? ບໍ່ແມ່ນໄກ່. ບໍ່ແມ່ນໄກ່ເຈົ້າຫະ? ບໍ່ແມ່ນໄດ໋. ຕົວະບ່າວເລີຍ. ເຮົາບໍ່ມີໄກ່. ແຕ່ໄກ່ບຸນທະວີເດ້. ງົວໃຜເຂົ້າມານີ້? ງົວປ້າເຮົາ. ງົວປ້າເຈົ້າບໍ່? ໃຜແດ່ໃຜເນາະ ງົວປ້າ. ລົດຈັກ ປ້າໄປຊື້ຂະໜົມ. ຕິກ ຕິກ ຕິກ. ມາຫຍັງ ຊາວໄພເອົາພ້າວໄວ້ໃສຊະນີ້? ຕິກ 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 ຂະໜົມ. ໝາກຫຍັງນີ້? ໝາກສົ້ມໂອ. ປາບ ຈົນນີ້ແຫຼະໝາກສົ້ມໂອກະ ມາແຕ່ມື້ໃດນີ້? ມາເມື່ອວານ. ໂອ້ ແມ່ນຂົມໝົດແລ້ວບໍ່? ຍັງໄດ້ແຮງຫວານ. ຮະ? ຫວານ. ຫວານບໍ່? ຕົວະຫຍັງ? ນີ້ເຮົາກິນນີ້ ເຮົາກິນຈະບໍ່ຕູ້ ເອີຍ ບໍ່ຕົວະເລີຍ ສະຫວານເບິດແລ້ວນີ້ ສະຫວານເບິດແລ້ວນີ້. ເຮົາບໍ່ມັກກິນ. ບໍ່ມັກກິນ. ອັນນີ້ ໃສເຮືອນນີ້ຊິຂຶ້ນເດືອນໃດນີ້? ອ້າວ ຖ້າມັນແລ້ວຊິຂຶ້ນເດືອນໃດ? ຖາມເຈົ້າແຫຼະ. ເອົ້າ ຍັງບໍ່ໄດ້ຖາມອັນຜູ້ໃຫຍ່ເພິ່ນບໍ່ຊັ້ນ? ຮະ? ຍັງ. ຢ້ານວ່າເຮືອນໃກ້ຊິແລ້ວລະ ຫາມື້ຂຶ້ນເຮືອນຂຶ້ນຫຍັງລະ? ຍັງ. ແຕ່ມື້ຂຶ້ນເຮືອນກໍຊິຫາບ່າວຢູ່ບໍ່ນີ້? ຫາ. ຢ້ານວ່າເຈົ້າບໍ່ມາ. ໂອ້ເນາະ ຊ່ຳຫາກໍມາ ຊ່ຳບໍ່ຫາກໍບໍ່ມາແລ້ວ. ໂທກໍຍັງບໍ່ຮັບ. ໂອ້ ໂທກໍເຖິງຊ່ວງບໍ່ຮັບກໍບໍ່ຮັບແຫຼະ. ມື້ນັ້ນກໍຂາຍເຄື່ອງຢູ່ກໍ ອາໂລ ວ່າເນາະ ວ່າໂທໄປນີ້ກໍບໍ່ຮັບແລ້ວ. ມື້ວັນຄານນີ້ກໍຂາຍເຄື່ອງອີກນີ້. ຮະ? ມີບຸນບໍ່? ແມ່ນ ມີ ຢູ່ພີ້ບໍ່ຄ່ອຍມີບຸນບໍ່? ຮະ? ບໍ່. ເປັນອະໄລ? ມີບຸນ. ບຸນແຈກເດ້ ຢູ່ທາງບ້ານອ້າຍມີບຸນແຈກ ມີບຸນ ມີຕະຫຼາດນັດ. ຢູ່ພີ້ມີບໍ່ຕະຫຼາດນັດ? ບໍ່ມີ. ບັດງານບຸນນຳວັດນີ້ເດ້ ເພິ່ນບໍ່ຄ່ອຍເຮັດບໍ່? ບໍ່ໄດ້. ປີລະເທື່ອກໍຍັງບໍ່ເຮັດ. ປີລະເທື່ອຍັງບໍ່ເຮັດ. ວ່າແລ້ວພີ່ນ້ອງເນາະ ແລ້ວບ່າວຕ້າກາຍຂຶ້ນມາຄືນີ້ ເຫັນຢູ່ງານບຸນ ທາງລົງໄປນີ້ພີ່ນ້ອງເນາະ ງານວັດ ບໍ່ຮູ້ວ່າເປັນງານບຸນອີ່ຫຍັງພີ່ນ້ອງ ຢູ່ບ້ານນີ້ນະ ລຸ່ມເຫັນລົງໄປແຫຼະພີ່ນ້ອງເອີຍ. ແຕ່ວ່າມື້ນີ້ກໍມີງານບຸນຢູ່ເຊໂນໄດ໋ ໄດ້ຍິນເຂົາເຈົ້າວ່າມີວົງມີຫຍັງມາລົງນີ້ແຫຼະ ແຕ່ວ່າບໍ່ໄດ້ໄປດອກພີ່ນ້ອງເອີຍເນາະ ໄຂ້ເປັນນາວ ນາວແຕກເງື້ອໆຢູ່. ເຮົາບໍ່ຢາກໄປເດ້. ຮະ? ເຮົາບໍ່ຢາກໄປ. ໂອ້ ຢາກໄປ ເຮັດໄດ້ກໍວ່າເງິນມີ 1000 ກີບເລີຍ. ສະຫຼຸບມີຈັກພັນ ເອົາຕົວະໄປຈັກ. ຝາກນຳບໍ່ນິວ. ຝາກໄວ້ ນຳບໍ່ນິວ 200,000. ຝາກໄວ້ນະ. ຝາກໄວ້ນຳບໍ່ນິວ 200,000 ນຳໃຜແດ່? ນຳແມ່ປາໄຊ 300,000. ນຳແມ່ປາໄຊ 300,000. ເປັນໄດ້ຄືຫາຝາກໄວ້ນັ້ນນະ? ຢ້ານມັນເຫ່ຍ. ຢ້ານມັນເຫ່ຍ. ຢ້ານມັນເຫ່ຍເລີຍຝາກໄວ້. ຜູ້ນີ້ເປັນ 500,000 ໄດ້ຈ້ະ. ເອົານຳບ່າວນິວສອງ ອ້າຍປາໄຊສາມ ແມ່ນບໍ່? 500,000. ໂອ້ຍ ປ່ຽນຕີນລົດໄດ້ສະບາຍເລີຍ. ໃສ່ລົດບໍ່ເກີນໃສ່ລະ 30,000 ດອກ ໃສ່ລົດຖີບ ປ່ຽນໄດ້ສະບາຍ. ອ້າຍບຸນທະວີເດ້ ມີເງິນຫຼາຍບໍ່? ເງິນທະວີເຮົາກໍບໍ່ຮູ້ເດີ. ບໍ່ຄ່ອຍມີ. ບໍ່ໄດ້ມີ ຄືແມ່ເຮົາຝາກເງິນໃຫ້. ແມ່ເຮົາຝາກເງິນໃຫ້ 1,000. ເພິ່ນຝາກຢູ່ບໍ່ດຽວນີ້? ໂດຍ ຝາກແມ່ບຸນທະວີ. ເປັນເຂົ້າເປັນຫຍັງເດ້ ເພິ່ນບໍ່ໄດ້ຖາມບໍ່? ບໍ່. ເຂົ້າກໍໄດ້ມັດໄວ້ນີ້ ເຫ່ຍຊະຢູ່ໜ້ອຍ ບໍ່ຮອດຍາມເດືອນ 5 ເຂົ້າສີ. ຮະ? ໄປສີເຂົ້າຊະ. ໄປສີຈັກສອບ? ສອບ ປີສອງ ສອບໜຶ່ງບໍ່ຜິດ. ເກັບໄວ້ເນາະ ເກັບໄວ້ຈະດີ ເພາະວ່າ ຊິສອບໜຶ່ງ ເພາະວ່າຊິສອບໜຶ່ງກໍໄດ້ສອງສອບມາ. ເພາະວ່າຊ່ວງ ສະວ່າຊ່ວງໃດເນາະ ມີອັນວ່າເພິ່ນຊື້ເຂົ້າໃຫ້ ເຈົ້າກໍບໍ່ຟ້າວສີ ເຈົ້າກໍກິນເຂົ້າໂຕທີ່ເພິ່ນຊື້ໃຫ້ສາກ່ອນ ໃຫ້ມັນເບິດ ມັນຈັ່ງບໍ່ຂຶ້ນລາ ມັນຈັ່ງບໍ່ແຂງ ວ່າແລ້ວກໍໄດ້ ເຂົ້າໂຕເຈົ້າເຮັດເຈົ້າກໍປະໄວ້ກ່ອນ. ຢ້ານ ໂອ້ຍເນາະ ອັນນັ້ນໜ້ອຍ ຍາມເດືອນ 5 ເດືອນ 6 ມາແລ້ວວ່າຈົ່ມຊື້ເຂົ້າ ແມ່ເຈົ້າຊິຂຶ້ນມາເຮັດນາຢູ່ຫວາ? ໂດຍ. ຮະ? ໂດຍ. ບັດມື້ຂຶ້ນເຮືອນລາວກໍຊິມາຢູ່ຕິ? ບໍ່. ເອົ້າ ເປັນຫຍັງຄືບໍ່ມາ? ບໍ່ ເຂົ້າວຽກ ເຂົ້າວຽກ. ຢ້ານວ່າມື້ຂຶ້ນເຮືອນກໍຊິມາ. ໃຊ່ ຊ່ວງໜຶ່ງຄືໄດ້ຍິນບຸນທະວີວ່ານ້ອງຊິຂຶ້ນມາ. ນີ້ເດືອນປາຍພຸ້ນ. ຮະ? ນີ້ເດືອນປາຍ ຍັງອີກທິດປາຍພຸ້ນ. ອີກເດືອນ 6 ນ້ອງຊິຂຶ້ນມາ. ບັດນີ້ເລີຍບໍ່ໄດ້ຂຶ້ນມາຊ່ວງນີ້ເນາະ. ໂດຍ. ຢູ່ພຸ້ນໄປໂຮງຮຽນບໍ່ຢູ່? ນ້ອງນະ ເຮົາກໍບໍ່ຮູ້ເດ້ ເຂົາມີແຕ່ຢູ່ໃນເຮືອນ ເຂົາກໍໄປຫຼິ້ນ ເຂົາຂີ້ດື້. ເຈົ້າເດ້ ເຈົ້າບໍ່ຢາກໄປບໍ່ໂຮງຮຽນ? ຮະ? ບໍ່ຢາກໄປ. ເອົ້າ ອ້າຍຖາມຈັກດີ ເອົ້າ ສົມມຸດວ່າຢາກໄປ ບາງທີຜູ້ຫຼັກຜູ້ໃຫຍ່ເພິ່ນຢາກສົ່ງຮຽນກໍມີເດ້ ຢາກໄປບໍ່? ບໍ່ຢາກໄປ. ເປັນຫຍັງ? ບໍ່ມ່ວນ. ບໍ່ມ່ວນ. ປ້າ ໄປໂຮງຮຽນຍັງມ່ວນແລ້ວ ໝູ່ກໍຫຼາຍ ໝູ່ກໍຫຼາຍໄປໂຮງຮຽນ ຄືຊິວ່າບໍ່ມ່ວນ. ເຄີຍໄປບໍ່? ຮະ? ເຄີຍຢູ່. ເຈົ້າເຄີຍໄປ ເຈົ້າຮຽນຫ້ອງ ປໍໃດ? ບໍ່ ລືມ. ຮະ? ລືມ. ລືມ. ໂອ້ຍ ແລ້ວ ຂະໜາດໂຮງຮຽນຍັງລືມ. ຢູ່ໃສໂຮງຮຽນທາງນີ້? ບໍ່ຮູ້. ສະແດງບໍ່ໄດ້ເຄີຍໄປຕົວະບ່າວຊັ້ນເນາະ. ເຄີຍ ແຕ່ເຮົາລືມ. ໂອ້ຍ. ຢູ່ບ້ານພໍ່ເຮົາພຸ້ນ. ບ້ານພໍ່ເຈົ້າຢູ່ໃສ? ຢູ່ທາງແຫຼມ ວັດມະຫາໂຊກເດ້. ໂອ້ ບ້ານພໍ່ເຈົ້າຢູ່ທາງໂນ້ນ. ເດີ. ບ້ານຫຍັງກໍບ້ານ? ຫຶ? ບ້ານຫຍັງບ້ານ? ບັງໂຮ. ໂອ້ ບ້ານບັງໂຮ. ໂດຍ. ໂອ້ ບ່າວຈັກແລ້ວ ຈາກບ້ານບັງໂຮນະ ຜູ້ມັນເຂົ້າໄປທາງພຸ້ນເນາະ. ໂດຍ. ມັນເຂົ້າໄປທາງບ້ານສີວິໄລແມ່ນບໍ່? ໂດຍ. ບ່າວຈັກຢູ່. ຈັກ. ເຈົ້າເຫັນ ເຈົ້າເຂົ້າໄປບໍ່? ໄປຫານ້ອງນຸ່ມນິ້ມ ຫານ້ອງນຸ່ມນິ້ມ. ແມ່ພໍ່ເຮົາລາວເຮັດເຮືອນໃໝ່ສອງຫຼັງ. ເຈົ້າຈື່ຢູ່ບໍ່? ຈື່ ເມື່ອວານກໍໄປສົ່ງໄປທາງເຮົາກໍເລີຍ ເມື່ອວານລາວກໍໄປແບກເຂົ້າ. ແບກເຂົ້າໂຕໂຮງສີເດ້ ໂຕທາງແມ່ນອະໄລນະ. ຮະ? ອະໄລ ອະໄລ? ຈັກຢູ່ເນາະ. ເມືອແລ້ວບໍ່? ນີ້ເພິ່ນເມືອແລ້ວ. ໃຫ້ເມືອໄປໃສບໍ່? ເຂົາບໍ່ບຸນ ເພິ່ນເມືອແລ້ວ. ບໍ່ຕູນ ບໍ່ຍາວ ບໍ່ຕຸ້ມເພີ່ມ ບໍ່ບຸນ ສີ່ຄົນ. ສີ່ຄົນ. ມັນກໍ ລຸງເຮີມລາວມາເລື້ອຍບໍ່ລຸງເຮີມ? ມາເລື້ອຍຢູ່. ລຸງເຮີມລາວມາສາມເທື່ອ. ເອົາ ມີບ່າວບຸນ ບ່າວຍາວ ບ່າວຕູນ ລຸງເຮີມ ໃຜຫຼໍ່ກວ່າໝູ່ຫາ? ເອົາ ຮະ? ຫຼໍ່ເບິດ. ຫຼໍ່ເບິດ. ໂອ້ ໃຜນີ້ຈະຕອບແລ້ວນີ້ໃຄຢູ່ແທ້ ຖ້າຜູ້ໃດຜູ້ໜຶ່ງບໍ່ແຮງເນາະ. ເພິ່ນເມືອແລ້ວ ວ່າຈັກຊິໄປທາງໃດພີ່ນ້ອງເອີຍເນາະ. ກະແວະມານີ້ລະ. ໄດ້ຫຍັງພາກັນກິນແລງແທ້ມື້ແລງນີ້? ຕຳບັກແຕງ. ຕຳແຕງ. ໃຜຊື້ມາໃຫ້? ບໍ່ຕູນ. ບໍ່ຕູນ. ໂອ້ ຕຳບັກແຕງເພິ່ນ ໄຄຢູ່ດອກຊ່ວງນີ້ເນາະ. ຜູ້ນັ້ນມາ ຜູ້ນີ້ມາ ບໍ່ຄ່ອຍອົດ ບໍ່ຄ່ອຍຫິວປານໃດພີ່ນ້ອງເນາະ. ຕາມຊ່ວງບໍ່ມີຄົນແວະ ບໍ່ມີຄົນມາກໍ ໂອ້ຍ ພີ່ນ້ອງເອີຍເນາະ ຢາກນັ້ນຢາກນີ້ກໍບໍ່ຄ່ອຍໄດ້ກິນ. ປ້າບ່າວຊື້ຂະໜົມມາໃຫ້ຢູ່ປະ ໄປ ອອກໄປຂ້າງນອກປະ. ຊິເມືອລະ. ຄ່ຳໜ້ອຍໆ ອ້າຍກໍຊິເມືອຫາຕັດຜົມແຫຼະ. ຫ້ວຍ ໝາຄົບແມວເຈົ້າລະຫັ້ນ. ມັນຫຍອກກັນນີ້ຕິ. ໃຊ່ ບຸນທະວີ ໃຊ່ ໃຊ່. ໝູ່ກັນຊິຄົບກັນ. ໂອ້ຍ ໝາກັບແມວບໍ່ຖືກກັນເນາະ ເພິ່ນວ່າ. ຖືກເດ້. ໂຕນີ້ມັນຈັ່ງບໍ່ເປັນຫວັດໂຕນີ້. ໄມ່ໃຊ່ ເອົ້າ ບໍ່ຫວານນະ. ບໍ່ຫວານໂຕນີ້ ບໍ່ຫວານປານໃດ. ຫວານແທ້ບໍ່? ໂອ້ ມັນຫອມໆ ໂຕນີ້. ໂອ້ ຂອບໃຈ. ຫອມໆ ໜ້ອຍ ບ່າວແກ້ວພາຫົດຜັກໜ້ອຍ. ບໍ່ໄດ້ຫົດບໍ່ຊະຜັກນະ? ຫົດ ມື້ເຊົ້ານີ້ລືມ. ເອົາ ຄືບໍ່ຫົດຊະ? ນອນຕື່ນສວຍ ນອນຕື່ນ ຕອນນີ້ແລ້ວ ນອນຕື່ນ 12 ໂມງເຊົ້າ. ຮະ? ແມ່ນບໍ່? ຂ້າງຫຼັງມັນນີ້ ກໍນີ້ຂ້າງຫຼັງແຄບ ເອົາຜ້າຕົວ ນີ້ໃສ່ ມາໃສ່ເລີຍ. ສະບາຍດີເດີເນາະ. ໂດຍ ໂດຍ ສະບາຍດີ ເພາະມັນບໍ່ຖືກຂີ້ຝຸ່ນ. ສະບາຍດີເດີພີ່ນ້ອງເດີ. ແຊມປູ ໃສ່ນີ້ເຮີ້ຍ ແຊມປູນັ້ນ ເອົາເມືອ ເມືອ ເມືອ ແຊມປູອັນວ່າໜັງນັ້ນ 2,500. ເອີ ເອົາອັນນີ້ 10 20 ພັນຕິ. ໂອ້ ແຜ່ນລະ 15 ພັນ. ອັນນັ້ນແຫຼະ ບໍ່ແຫຼະ ປູເບິດນີ້ແຫຼະເນາະ ອ້າຍຖາມແຫຼະ. ນີ້ປູເບິດນີ້ ຖົມເບິດນີ້ 2,500. ອັນນີ້ກໍຄັກຄືກັນເນາະ ບໍ່ໄດ້ເປືອງເງິນປານໃດ. ແມ່ນ ກັນໄດ້ຄືກັນ ແຕ່ ຄວາມຫຼູຫຼາມັນນັ້ນແຫຼະ. ແຕ່ວ່າເຮົາຖົມໜັງນັ້ນ ມັນກໍຊິບໍ່ເປື້ອນບໍ່ ແບະມັນນະ. ແມ່ນ ອັນນີ້ ໂອ້ຍ ນ້ຳນີ້ຕົ້ມຂະໜົມຫຍັງຕົກໃສ່ຄາບ ບັດຍາມເພິ່ນລ້າງ ເພິ່ນກໍສີດຊິໂລດໄດ໋. ອອກນ້ຳຖືກນີ້ກໍເອົາແລ້ວ ບັດມັນຖືກຢູ່ພຸ້ນ ມັນເປັນນ້ຳ ມັນເປັນແພເນາະ. ແມ່ນ ເປັນແພ ແຕ່ວ່າຂໍ້ດີແພນີ້ ກິນບໍ່ຢາກຂິວ. ກິນບໍ່ຢາກຂິວປານໃດ. ຢາກໄດ້ຢູ່ ຢາກໄດ້ຫຍັງ ໄດ້ລົດ ລຸ້ນນີ້ບໍ່ ຊິເອົາແບບນີ້ບໍ່? ເອົາວີໂວ້ແລ້ວນະ. ຄະແນນມັນໄດ້ເອົາແລ້ວກໍມາເອົາຕົວສູງແລ້ວ. ຄະແນນມັນມີເງິນຫັ້ນນະ. ໂອ້ຍ ປູຄືກັນບໍ່ນີ້? ເຫຼັກກະປູ ຜູ້ໃດ ຫັ້ນ ຮຽບຮ້ອຍ. ແຕ່ລະຄົນ ໂອ້ ຕົວນີ້ຂອງແທ້ເລີຍ ຕົວນີ້ຮະ. ຫົວໄດ້ດຶງອອກມານີ້. ເອີ ບໍ່ພໍດຶງກັນ ໃສ່ໃຈນ້ຳລາຍໃສ່ດູ ໃສ່ຜ້າ. ໂອ້ ດົນໄດ້ເບິ່ງຢຽບຫົວນີ້ເນາະ. ບໍ່ດອກ ແປັບດຽວນີ້ແຫຼະ. ເອີ ນັອດ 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 ເຖິງດອກຕິ ເຖິງ ເຖິງບໍ່ ເຖິງ ເຖິງ ເອີ ມັນບາງ ສີ່ດອກນີ້ໄດ້ໃສ່ສະເພາະນີ້. ຂ້າງນີ້ບໍ່? ບໍ່ ຂຶ້ນໄປເຊໂປນ ທາງໜ້າໄປເຊໂປນກະ ໄປເຊໂປນທາງໜ້າ. ອັນນີ້ມາທາງຫຼັງອີກຕິ ທາງຫຼັງ. ແມ່ນ ອັນນີ້ກໍແມ່ນບໍ່? ບໍ່ແມ່ນເນາະ. ເຈົ້າເບິ່ງອອກພັນຈັງຫວັດ. ໂອ້ ຫຼາຍຢູ່ດອກ ມັນນະ ເຮົາບໍ່ດຶງມັນ ຖ້າໄປດຶງນີ້ຟີດແລ້ວແຫຼະ ໜ້າກ່ອນຈະດຶງອອກ. ອັນເນາະ ໄປເພິ່ນເມືອບໍ່ ຫຼືໄປເຊໂປນບໍ່? ເມືອ ພາລູກພາເມຍໄປຫຼິ້ນບຸນມື້ແລງວ່າ. ບໍ່ໄປບໍ່ເຈົ້າ? ໂອ້ຍ ຈັກໄດ້ໄປຫຼືບໍ່ລະ ເມືອຫາຕັດຜົມກັນອັນນີ້ກະ. ໄປ ບັດນີ້ອ້າຍຊິເມືອປ້າແລ້ວເດີ. ໂດຍ ເອີ ຜູ້ບ່າວນິວລາວຖ່າຍຄລິບລະ ໄປຫາບ່າວນິວເພິ່ນພຸ້ນບັດນີ້. ໄປພີ່ນ້ອງເອີຍເນາະ ຊິໄດ້ກັບກ່ອນ ທາງບ່າວຕ້າເອງກໍໄດ້ ເມືອແວະຫາຕັດຜົມກ່ອນ ຜົມຍາວຍຸຍະເລີຍ ລົດກໍຢຽບເຫຼັກຕະປູ ຢຽບນັອດລົດກໍໄດ້ ໂອ້ຍເນາະ. ຊິໄດ້ເສຍເງິນອີກແລ້ວພີ່ນ້ອງເອີຍ ຢ່າງໜຶ່ງລະຢ່າງໜຶ່ງ. ທາງກໍ່ສ້າງລາວກໍໃສ່ຢູ່ໄວໆ ອັນນັ້ນກໍໄດ້ເນາະ. ເບິ່ງ ເອົາຂວດນ້ຳກ່ອນ ລືມຂວດນ້ຳ. ອອກໄດ້ມອງເດ້ ອອກໄດ້ ລົດລີດໄດ້ເຮີ້ຍ. ໄດ້ກໍຍັງເປັນຫວັດເປັນໄອຢູ່ພີ່ນ້ອງ ເປັນໄຂ້ ຍັງຖືກຄີງໄຂ້ຄີງໜາວຫຸ້ມຢູ່ນີ້ ຊິເບິ່ນຢາລົງໄປອີກແລ້ວນີ້ກໍໄດ້. ໂອ້ຍເນາະ ບໍ່ເຊົາ ຫຼາຍມື້ຫຼາຍວັນຫຼາຍກໍນີ້ແຫຼະ ວ່າຊິໄປສັກຢາພີ່ນ້ອງ ໄປສັກເອົາ ກິນມັນບໍ່ລົງເນາະ ກິນກໍພໍໄດ້ສ່ຳນັ້ນພີ່ນ້ອງເອີຍ. ເບິ່ງ ນ້ຳນະ ເຈົ້າຕຳໝາກແຕງພຸ້ນລະ ແລງນີ້ເນາະ. FC ເພິ່ນວ່າ ໂອ້ຍເນາະ ພານ້ອງເພິ່ນເກັບຂີ້ເຫຍື້ອອີກແນ່ວ່າຊັ້ນ. ກະຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ ກະປາບໃດທີ່ເຮືອນຍັງບໍ່ແລ້ວນີ້ ເກັບກະບໍ່ແລ້ວ ບໍ່ເປັນແລ້ວດອກພີ່ນ້ອງເນາະ ເກັບມັນກະຮົກມາອີກ ເຮົາຍັງໂນ່ນນີ້ນັ້ນຢູ່ພຸ້ນແຫຼະ ໃຫ້ມັນແລ້ວມັນທົ່ວແລ້ວ ມັນກະກ້ຽງກະກ້ວຍດອກພຸ້ນແຫຼະ ແລ້ວກະນີ້ກອງດອກກອງດິນນີ້ ສະລົງເນາະພີ່ນ້ອງເນາະ ຂຸດສະລົງ ສະລົງມາພີ້ ພໍມັນບໍ່ສູງຕະໂກ້ຕະເກ້ນີ້ນະ ໃຫ້ມັນໂຕເລື່ອງເຮືອນເຂົ້າທີ່ເຂົ້າທາງກ່ອນພີ່ນ້ອງເອີຍເນາະ ມັນຄ່ອຍເຮັດມັນ ເຮັດໄດ້ຊັ້ນ ເຮັດບໍ່ແລ້ວແລ້ວມັນກໍຊິເປັນອັນລະງືດລະງາດໄປຊັ້ນແຫຼະເນາະ. ໄປຊະພີ່ນ້ອງ ຫາກວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ໄປກັບກ່ອນບໍ່ຕາ ສະບາຍດີພີ່ນ້ອງ ບາຍບາຍ.